ມັດໜຶ່ງຫາກະໄດ້ສ່ຳນີ້ເນາະພີ່ນ້ອງເນາະ. ອໍ ກະຊິໄດ້ໄປ ອັນນີ້ໄປໃຫຍ່ພີ່ນ້ອງເນາະ ໄປໃຫຍ່ແລ້ວກະຊິໄດ້ປູກເນາະ. ຕັດພຽງພີ່ນ້ອງເນາະ ຄັນເຮົາຕັດພຽງນີ້ຮາກກະ ອັນນີ້ເນາະ ຮາກຄວາມ ຮາກໄດ້ອອກຫຼາຍພີ່ນ້ອງ. ຄັນເຮົາຕັດແບບຈັ່ງຊີ້ເນາະ ຄັນເຮົາຕັດຈັ່ງຊີ້ນີ້ກະ ຮາກກະມີບໍ່ຫຼາຍພີ່ນ້ອງ. ສ່ວນຫຼາຍມັນມີບ່ອນນີ້ເນາະ ບ່ອນຊົນນີ້ ບ່ອນປາຍ ບາດຢູ່ນີ້ກະບໍ່ມີ. ສະບາຍດີເດີພໍ່ແມ່ພີ່ນ້ອງ ບໍ່ວ່າພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທເນາະ ແລະກະຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີຊົນນະບົດລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ກະມາພົບພໍ້ກັບບ່າວສີຄືເກົ່າພີ່ນ້ອງ. ມື້ນີ້ກະບ່າວສີພາພີ່ພານ້ອງເນາະ ມາອັນນີ້ ຕັດລຳມັນພີ່ນ້ອງ ແລ້ວກະຕັດແລ້ວໆ ແລ້ວກະຊິໄດ້ໄປປູກຄືເກົ່າເນາະພີ່ນ້ອງເອີຍ. ມື້ນີ້ກະເປັນມື້ທີສອງ ແລ້ວບ່າວສີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ເອົາພີ່ນ້ອງເນາະ ມາຊົມມາເບິ່ງນຳກັນພີ່ນ້ອງເອີຍ. ກະຊິໄດ້ຕັດແລ້ວ ແລ້ວກະອັນນີ້ພີ່ນ້ອງເອີຍ ກະຊິໄດ້ໄປຍ້າຍເນາະ ໄປຍ້າຍເປັນອັນນີ້ເປັນແຖວ ແລ້ວກະຈັ່ງຊິໄດ້ປູກເນາະພີ່ນ້ອງເອີຍ. ມາພີ່ນ້ອງ ບ່າວສີນີ້ກະຊ່ວງນີ້ບໍ່ໄດ້ໄປໃສແຫຼະພີ່ນ້ອງເອີຍເນາະ ກະຄືຢູ່ໄຮ່ຢູ່ສວນຄືເກົ່ານີ້ແຫຼະພີ່ນ້ອງ. ຫຼັງຈາກອັນນີ້ ຫຼົກມັນແລ້ວ ແລ້ວກະມາປູກມັນຄືເກົ່ານີ້ແຫຼະ ຍັງປູກມັນເນາະພີ່ນ້ອງເອີຍ. ບໍ່ໄດ້ອອກໄປຫາເງິນຄຳຊ່ວງນີ້ນີ້ພີ່ນ້ອງເອີຍ ຄາຢູ່. ມັນອັນນີ້ພີ່ນ້ອງເອີຍ ມັນບ່າວສີແກ່ວັນນີ້ກະເບິດແລ້ວເນາະ. ອັນນີ້ກະມາ ອັນນີ້ເອົາມາມື້ເຊົ້າອີກພີ່ນ້ອງ. ຕອນນີ້ກະອີ່ພໍ່ເພິ່ນຍັງໄປອັນນີ້ ຢາມກັບໜູ ບໍ່ທັນມາເນາະ. ໂອ້ຍ ມັນອັນນີ້ແຫຼະ ມັນແຫ້ງນັ້ນແຫຼະ ມັນຢາກຕາຍແລ້ວລຳມັນອັນນີ້. ເອີ ບໍ່ໄດ້ ບໍ່ໄດ້ລະ. ໄດ້ຢູ່. ເຮັດຈັ່ງໃດບັດນີ້ ຊິເຮັດເກັ່ງຄຸມ ມັນແຊບ ຈັ່ງແຊບນະ. ໂອ້ຍ ມັດໜຶ່ງນີ້ໄດ້ຢູ່ບໍ່ ສອງຄຸນີ້ ຢ້ານບໍ່ໄດ້ນະ. ເລືອກເອົາເນາະ ມີໂຕອັນນີ້ ລຳໂຕຕາຍກໍມີນີ້ ມັນບໍ່ເປັນອັນນີ້. ໂອ້ ເດ້ ອີ່ພໍ່ເນາະ ມາແລ້ວ ເພິ່ນອັນນີ້ແບກມາແກ່ຄົນລຳມັນຄືກັນ. ມັນວັນນີ້ກະບ່າວສີໄດ້ປູກເບິດແລ້ວ ເພາະວ່າມີຕົວຊ່ວຍແດ່ ອີ່ພໍ່ເນາະ ເພິ່ນຊ່ວຍຊ່ອຍບ່າວສີພີ່ນ້ອງເອີຍ. ຄັນປູກຜູ້ດຽວນະ ວ້າຍ ບໍ່ແລ້ວງ່າຍດອກ ເພາະວ່າອັນນີ້ຊິໄດ້ໄປຍ້າຍ ແລ້ວກະຍ້າຍ. ດ້ແລ້ວກໍຈັ່ງໄດ້ອັນນີ້ເນາະ ປົງໄວ້ບ່ອນຫັ້ນແຫຼະ. ໂອ້ ຫຼາຍເຕີບ ກະຊິໄດ້ໄປປູກບ່ອນຂ້າງຫ້ວຍນະເນາະ ບ່ອນຂ້າງອັນນີ້ ສວນອັນນີ້ ສວນອ້ອຍພີ່ນ້ອງ ສວນອ້ອຍເຂົາເຈົ້າເນາະ ກະຊິໄດ້ໄປປູກບ່ອນຫັ້ນ ແລ້ວກະຈັ່ງຄ່ອຍກັບມາພີ້ພີ່ນ້ອງ. ຍາກ ບໍ່ມີລຳມັນຢູ່ນີ້ນີ້ແຫຼະພີ່ນ້ອງເອີຍ. ຄັນລຳມັນກະມີລຳມັນປົກກະຕິຢູ່ນີ້ນີ້ກະຊິໄດ້ປູກໄວ້ພີ່ນ້ອງເອີຍ. ບໍ່ມີພາຫະນະ ບໍ່ມີລົດນີ້ແຫຼະ ແກ່ຄົນນີ້ມັນຍາກ. ຄັນເຮົາມີລົດໄຖກະບໍ່ຍາກ. ອີສັງອີກ? ຕັດພຽງໆ ພີ່ນ້ອງເນາະ ເພື່ອອັນນີ້ ມັນ ເວລາອັນນີ້ ມັນ ຮາກມັນຫຼາຍພີ່ນ້ອງ. ຄັນເຮົາຕັດພຽງນີ້ ຮາກກະ ອັນນີ້ເນາະ ຮາກໄດ້ອອກຫຼາຍພີ່ນ້ອງ. ຄັນເຮົາຕັດແບບຈັ່ງຊີ້ເນາະ ຄັນເຮົາຕັດຈັ່ງຊີ້ນີ້ກະ ຮາກກະມີບໍ່ຫຼາຍພີ່ນ້ອງ. ສ່ວນຫຼາຍມັນມີບ່ອນນີ້ເນາະ ບ່ອນຊົນນີ້ ບ່ອນປາຍ. ບາດຢູ່ນີ້ກະບໍ່ມີ ກະບ່າວສີກະທຳອິດເນາະ ກະບໍ່ເຄີຍປູກ ກະບ່າວສີເຄີຍຕັດຈັ່ງຊີ້ ເພາະວ່າບ່າວສີບໍ່ຮູ້ເນາະ ທຳອິດນີ້ຈັ່ງຊີ້ບ່າວສີຕັດເນາະ ກະເລີຍຮາກບໍ່ຫຼາຍພີ່ນ້ອງ. ມັນເປັນຮາກຫັ້ນບໍ່ຫຼາຍ. ນີ້ ເບິ່ງເອົາຈັ່ງຊີ້ນີ້ພີ່ນ້ອງນີ້ ເຫັນບໍ່? ນີ້ ເວລາເຮົາຕັດອັນນີ້ນີ້ ສະຫຼຽງຈັ່ງຊີ້ນີ້ມັນບໍ່ໄດ້ ນີ້ ຮາກບໍ່ຫຼາຍເນາະ ເຫັນບໍ່? ບໍ່ຖືກດອກ ຝົນຕົກ. ໂອ້ຍ ພໍ່ເພິ່ນມາແຕ່ຢາມກັບໜູ ຢາມບໍ່ໝານ ບໍ່ໝານ ບໍ່ຖືກເພິ່ນວ່າ. ໂອ້ ແນ່ນອນລະ ໄປເບິ່ງຈັກໜ່ອຍ ປູກມັນແລ້ວນີ້ ຕອນອັນນີ້ ຕອນເພນເຮົາຈັ່ງໄປ. ປູກມັນແລ້ວກະຊິໄດ້ໄປອັນນີ້ ຊິໄດ້ໄປອັນນີ້ເນາະ ໄປຫາເຮັດບົດ. ບ່ອນອັນນີ້ ບ່າວສີກັບອີ່ພໍ່ເນາະ ໄປໃສ່ກັບໜູແຖວພູພີ່ນ້ອງ ຫາກອັນນີ້ ເຫັນອັນນີ້ກົກໄມ້ບ່ອນອັນນີ້ເນາະ ເຮັດບົດເກີດນີ້ ກະບໍ່ທັນເກີດເນາະ ກະຊິໄດ້ໄປຢາມໄປເບິ່ງ ຄັນຊິໄດ້ໄປມື້ນີ້ພີ່ນ້ອງເອີຍ. ແບບກົກໄມ້ໂຕມັນລົ້ມມັນຕາຍ ກົກໂຕໃຫຍ່ໆນີ້ ສ່ວນຫຼາຍນີ້ກະອັນນີ້ເນາະ ຖືກເຂົາເຈົ້າອັນນີ້ ປ້ຳເຮັດອັນນີ້ ເສົາເຮືອນພີ່ນ້ອງ. ບ່ອນໃດ? ມັນກະມະອັນນີ້. ຕົວນີ້ມັນບໍ່ເປັນ ບໍ່ເປັນເບິ່ງນີ້ ຕາຍລະ. ຜູ້ໃດ? ນ້ຳມັນອັນນີ້ມັນ ໂອ້ຍ ໄວ້ກ່ອນ. ຈັກລຳ ຈັກມັນອີສັງ ມັນວຽດມັນໄທບໍ່ຈັກນະ. ຕົວນີ້ມັນເປັນລະ ໂອ້ຍ ຈັກຊິ ມັນແຕກ. ມີຕົວຍາວ ມີຕົວສັ້ນ ເອົາເລີຍ. ປຸງໃນນີ້ເລີຍບໍ່ ເກີດບໍ່? ຍັງໜ້ອຍດຽວ ໃກ້ຊິແລ້ວລະ. ຕາຍ ເອົາ. ໂອ້ ເຄັ່ງ. ເອີຍ ຈັກໄດ້ຈັກບໍ່. ຕັດບໍ່ພຽງນະ ຕົວຍາວຕົວສັ້ນພີ່ນ້ອງ. ວ້າຍ ນີ້ ຫາຍນີ້. ໂດລະ ໂດ ຈຸມມາເອີ້ນຕຳກັນເດ້. ບອກຕຳ ໄປຈັກເຕີ. ຄູ່ຊີເດ້ ພໍ່ ເບີ ຄູ່ຊີເດີ ຄູ່ຊີ. ຄູ່ຊີ. ເຂົາເອີ້ນເລີຍ. ເອົາ ຮຽບຮ້ອຍບັດນີ້ ແລ້ວ ແລ້ວບັດນີ້ ວ້າຍ ນີ້ພີ່ນ້ອງ ມັດໜຶ່ງຫາກໍໄດ້ສ່ຳນີ້ເນາະພີ່ນ້ອງເນາະ. ອໍ ກໍຊິໄດ້ໄປ ອັນນີ້ໄປຢາຍພີ່ນ້ອງເນາະ ໄປຢາຍແລ້ວກໍຊິໄດ້ປູກເນາະ. ນີ້ ກໍຊິໄດ້ປູກບ່ອນອັນນີ້ເນາະ ຂ້າງຫ້ວຍ ແລ້ວກໍຂ້າງອັນນີ້ ສວນຢາງເຂົາເຈົ້າ ປູກແຕ່ລຸ່ມແລ້ວກໍຂຶ້ນມາພີ້ເລີຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະບ ບ່າວສີກະຊິໄດ້ອັບເດດສ່ຳນີ້ໄປກ່ອນເນາະພີ່ນ້ອງເນາະ ແລ້ວກະໄປຕິດຕາມຄລິບຕໍ່ໄປພີ່ນ້ອງ ກະຍັງຊິໄດ້ປູກມັນອີກພີ່ນ້ອງເນາະ. ກໍຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງຝັ່ງໄທ ແລະ ຕ່າງປະເທດເນາະ ຝັ່ງລາວ ທີ່ເຂົ້າມາຕິດຕາມ ແລະ ມາຮັບຊົມຊ່ອງບ່າວສີ. ກະຄລິບນີ້ບ່າວສີຂໍວ່າ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປເນາະ.